ເຮົາຈະມາທຳຄວາມຮູ້ຈັກກັບດວງຈັນຂອງດາວເຄາະເພື່ອນບ້ານຂອງເຮົາ ວ່າມີຄວາມຄ້າຍຄືກັບດວງຈັນຂອງໂລກເຮົາບໍ່ ແລະ ມີການກຳເນີດຂຶ້ນແນວໃດ. ເຊິ່ງດາວອັງຄານມີດວງຈັນບໍລິວານຂະໜາດນ້ອຍສອງດວງ ຄືໂຟບອດ ແລະ ໄດມອດ. ສ່ວນໂຟບອດຄົ້ນພົບເມື່ອວັນທີ 18 ເດືອນສິງຫາ ປີ 1877 ເຊິ່ງໂຟບອດຕັ້ງຕາມຊື່ລູກຊາຍຂອງເທບພະເຈົ້າແອຣິສ ຫຼື ມາດຂອງກຣີກ ແລະ ໂຣມັນຕາມລຳດັບ. ສຳລັບໄດມອດຄົ້ນພົບເມື່ອວັນທີ 22 ເດືອນສິງຫາ ປີ 1877 ເຊິ່ງຊື່ດີມອດນັ້ນຕັ້ງຕາມຊື່ຂອງເທບພະກອນນຳກຣີກ ແລະ ໂຣມັນ ແລະ ຍັງເປັນທີ່ໂຕ້ແຍ້ງກັນວ່າ ຢູ່ດວງຈັນພວກນີ້ມີທີ່ກຳເນີດມາຈາກໃສ. ການທີ່ໂຟບອດ ແລະ ໄດມອດເບິ່ງຄ້າຍກັບດາວເຄາະນ້ອຍຫຼາຍ ເຮັດໃຫ້ຫຼາຍຄົນຄິດວ່າທັງສອງດວງເຄີຍຢູ່ໃນແຖບດາວເຄາະນ້ອຍ ກ່ອນທີ່ຈະຖືກແຮງໂນ້ມຖ່ວງຂອງດາວອັງຄານຈັບໄວ້ເປັນບໍລິວານ ແລະ ອີກສ່ວນໜຶ່ງຄິດວ່າເຄີຍມີວັດຖຸຂະໜາດນ້ອຍແບບໂຟບອດກັບໄດມອດຈຳນວນຫຼາຍຢູ່ຮອບດາວອັງຄານ ໃນຊ່ວງທີ່ດາວເຄາະດວງນີ້ຫາກໍກຳເນີດຂຶ້ນມາ. ແຕ່ເມື່ອເວລາຜ່ານໄປຕາມວິວັດທະນາການຂອງລະບົບສຸລິຍະ, ວັດຖຸຂະໜາດນ້ອຍເຫຼົ່ານີ້ສ່ວນໃຫຍ່ຫຼຸດອອກຈາກວົງໂຄຈອນຂອງດາວອັງຄານ ຈົນເຫຼືອແຕ່ໂຟບອດກັບໄດມອດ. ນັກວິທະຍາສາດໄດ້ຄິດວ່າດວງຈັນຂອງດາວອັງຄານນີ້ເປັນພຽງດາວເຄາະທີ່ຖືກແຮງໂນ້ມຖ່ວງຂອງດາວອັງຄານຈັບມາເປັນບໍລິວານ. ເຊິ່ງດວງຈັນທັງສອງດວງນີ້ຖືກຄົ້ນພົບໂດຍທ່ານ ໂຈເຊຟ ຮໍ ເຊິ່ງເປັນນັກດາລາສາດຊາວອາເມລິກາ. ສຳລັບໂຟບອດ ແລະ ໄດມອດ ມີຂະໜາດນ້ອຍຫຼາຍເມື່ອທຽບກັບດວງຈັນຂອງດາວເຄາະອື່ນຂອງເຮົາ, ນ້ອຍຂະໜາດທີ່ວ່າມັນເປັນອຸກາບາດໄດ້. ທັງສອງດວງນີ້ຖືກດາວອັງຄານຈັບມາເປັນບໍລິວານ ເພາະທັງສອງດວງນີ້ມີອົງປະກອບຫຼັກເປັນຄາບອນ ແລະ ຈັດເປັນດາວເຄາະນ້ອຍປະເພດ C ແລະ D. ດ້ວຍຄວາມນ້ອຍນີ້ເອງທີ່ເຮັດໃຫ້ມວນນ້ອຍຫຼາຍ ຈົນແຮງໂນ້ມຖ່ວງແທບບໍ່ມີ. ດັ່ງນັ້ນ ການລວມຕົວຂອງມວນທັງກ້ອນຈຶ່ງບໍ່ສາມາດກົມໄດ້. ດວງຈັນໂຟບອດເປັນດວງຈັນບໍລິວານທີ່ຢູ່ໃກ້ດາວອັງຄານທີ່ສຸດປະມານ 9,300 ກິໂລແມັດ, ມີຮູບຮ່າງຄ້າຍຄືມັນຝຣັ່ງ, ມີເສັ້ນຜ່າສູນກາງສະເລ່ຍປະມານ 22 ກິໂລແມັດ, ໂຄຈອນວົງໃນສຸດຫ່າງຈາກຈຸດສູນກາງຂອງດາວອັງຄານ 9,378 ກິໂລແມັດ, ມີຂະໜາດກວ້າງ 20 ກິໂລແມັດ, ມີຄວາມຍາວ 28 ກິໂລແມັດ, ມີມວນສານ 10.80 ລ້ານລ້ານຕັນ, ຂະໜາດສະເລ່ຍ 22.20 ກິໂລແມັດ. ເຊິ່ງໂຟບອດມີຫຼຸມຂະໜາດໃຫຍ່ຊື່ວ່າສະຕິກນີ ແລະ ການໂຄຈອນຮອບດາວອັງຄານ 7 ຊົ່ວໂມງກັບ 39 ນາທີ ແລະ ໝູນຮອບຕົວເອງ 0.3 ວັນ. ໂຟບອດມີວົງໂຄຈອນຄ່ອນຂ້າງໃກ້ຊິດກັບດາວອັງຄານ ແລະ ໂຄຈອນໄວຈົນຫາກເຮົາຢືນຢູ່ບົນດາວອັງຄານ ຈະເຫັນດວງຈັນໂຟບອດຂຶ້ນ ແລະ ຕົກລັບຟ້າສອງຄັ້ງໃນຕໍ່ວັນ. ດວງຈັນດວງນີ້ສະທ້ອນແສງອາທິດບໍ່ໄດ້ດົນ, ເຮັດໃຫ້ດວງຈັນໂຟບອດບໍ່ຄ່ອຍສະຫວ່າງ ຂະນະທີ່ປາກົດຢູ່ບົນທ້ອງຟ້າເໜືອພື້ນຜິວດາວອັງຄານ. ສຳລັບດວງຈັນໄດມອດ ເປັນດວງຈັນຂອງດາວອັງຄານທີ່ມີຂະໜາດນ້ອຍ, ຢູ່ຫ່າງຈາກດາວອັງຄານປະມານ 23,400 ກິໂລແມັດ, ມີເສັ້ນຜ່າສູນກາງສະເລ່ຍປະມານ 12 ກິໂລແມັດ, ມີມວນສານ 1.80 ລ້ານລ້ານຕັນ, ຂະໜາດສະເລ່ຍ 12.60 ກິໂລແມັດ ແລະ ມີການໂຄຈອນຮອບດາວອັງຄານ 30 ຊົ່ວໂມງກັບ 18 ນາທີ ແລະ ມັນໝູນຮອບຕົວເອງ 1.26 ວັນ ແລະ ການໂຄຈອນຂອງດວງຈັນໄດມອດ ໂຄຈອນຮອບດາວອັງຄານໃນໄລຍະຫ່າງກວ່າດວງຈັນໂຟບອດຫຼາຍ ແລະ ຍັງມີຂະໜາດນ້ອຍປະມານເຄິ່ງໜຶ່ງຂອງດວງຈັນໂຟບອດ. ທັງສອງປັດໄຈນີ້ສົ່ງຜົນໃຫ້ດວງຈັນໄດມອດປາກົດລິບຫຼີ່ຫຼາຍເທິງທ້ອງຟ້າເໜືອພື້ນຜິວດາວອັງຄານ. ໂດຍສະເພາະດວງຈັນໂຟບອດມີວົງໂຄຈອນສູງພຽງ 6,000 ກິໂລແມັດ, ອີກປະມານ 40 ລ້ານປີຈະພຸ່ງຊົນປະທະພື້ນຜິວດາວອັງຄານ ເນື່ອງຈາກເລີ່ມອ່ອນໂຕລົງ ແລະ ຖືກແຮງດຶງດູດຈາກດາວອັງຄານດຶງໂນ້ມເຂົ້າຫາຕະຫຼອດເວລາ. ອົງການນາຊາໄດ້ສົ່ງຍານອະວະກາດທີ່ມີຊື່ວ່າ MRO ຂຶ້ນເມື່ອວັນທີ 12 ເດືອນສິງຫາ ພ.ສ. 2548 ມີເປົ້າໝາຍສຶກສາກ່ຽວກັບດາວອັງຄານຢ່າງລະອຽດ, ຄົ້ນຫາຈຸດລົງຈອດທີ່ເໝາະສົມສຳລັບຍານອະວະກາດໃນອະນາຄົດ ແລະ ເຮັດໜ້າທີ່ຮັບສົ່ງສັນຍານວິທະຍຸລະຫວ່າງຍານກັບໂລກ ໂດຍອັດຕາສົ່ງຂໍ້ມູນທີ່ສູງກວ່າຍານອື່ນໆ. ພາລະກິດຫຼັກກຳນົດ 4 ປີ ໂດຍໄດ້ເຂົ້າສູ່ວົງໂຄຈອນຂອງດາວອັງຄານເມື່ອວັນທີ 10 ເດືອນມີນາ ພ.ສ. 2549 ຕາມເວລາໃນປະເທດສະຫະລັດອາເມລິກາ. ນາຊາໄດ້ສົ່ງຍານອະວະກາດນີ້ຂຶ້ນໄປສຳຫຼວດດາວອັງຄານ, ຊຶ່ງການໂຄຈອນກວ່າ 45,000 ຮອບ ແລະ ຖ່າຍພາບດາວອັງຄານໄດ້ຫຼາຍ 200,000 ພາບ, ເຮັດໃຫ້ນາຊາຮູ້ຈັກດາວອັງຄານຂຶ້ນຕື່ມ. ພາລະກິດ MRO ບໍ່ພຽງແຕ່ຍັງເກັບພາບຂອງດວງຈັນທີ່ເປັນບໍລິວານຂອງດາວອັງຄານສອງດວງຄື ໂຟບອສ ແລະ ໄດມອສ ເອົາໄວ້ໄດ້, ຊຶ່ງແນ່ນອນວ່າດວງຈັນຂອງດາວອັງຄານນັ້ນມີຮູບຮ່າງ ແລະ ສີທີ່ບໍ່ຄືດວງຈັນຂອງໂລກເຮົາ. ໃນປີ 2008 ປະເທດຣັດເຊຍໄດ້ສົ່ງຍານອະວະກາດທີ່ມີຊື່ວ່າໂຟບອດກັນ ເພື່ອນຳຈຸລະຊີບຈາກໂລກໄປເພາະລ້ຽງພ້ອມກັບທຳການທົດລອງຕ່າງໆ ແລະ ຈະນຳຕົວຢ່າງຫີນຈຸລະຊີບຈາກດວງຈັນກັບມາວິເຄາະໃນໂລກ, ໂດຍມີກຳນົດກັບມາໃນປີ 2016. ແຕ່ຍານສຳຫຼວດໂຟບອດກັນໄດ້ເກີດອຸບັດຕິເຫດ, ເກີດການລະເບີດໃນຂະນະເດີນທາງອອກຈາກໂລກ. ໃນວັນທີ 12 ມັງກອນ ພ.ສ. 2531 ສະຫະພາບໂຊວຽດໄດ້ສົ່ງຍານສຳຫຼວດທີ່ມີຊື່ວ່າໂຟບອດ 2 ພ້ອມກັບອຸປະກອນສຳຫຼວດຊະນິດຕ່າງໆ ເພື່ອໄປດວງຈັນຂອງດາວອັງຄານທີ່ມີຊື່ວ່າໂຟບອດ, ແຕ່ກໍເກີດເຫດຂັດຂ້ອງ, ຍານສຳຫຼວດໂຟບອດ 2 ໄດ້ຫາຍໄປຢ່າງລຶກລັບໃນວັນທີ 28 ເດືອນມີນາ ພ.ສ. 2532.